ຮັກເກີນີ້ແມ່ນຫຍັງ ແລະ ສະແກມເມີນີ້ແມ່ນຫຍັງ? ສະແກມເມີນີ້ເວົ້າງ່າຍໆເລີຍ ກໍຄືພວກທີ່ວ່າຕົວະຍົວະ ຫຼອກລວງ. ການດູດເງິນປັດຈຸບັນນີ້ແມ່ນມາຈາກທາງສະແກມເມີ. ສະບາຍດີ, ມື້ນີ້ມາພົບກັບລາຍການເຈາະປະເດັນກັບ LDB Bank ຮູ້ທຸກເລື່ອງການເງິນການທະນາຄານ. ເຊິ່ງໃນ EP ນີ້ກໍເປັນ EP ທີ 5 ກັນແລ້ວ ທີ່ຈະມາໃຫ້ຄວາມຮູ້ກ່ຽວກັບການເງິນການທະນາຄານເນາະ. ເຊິ່ງໃນ EP ທີ່ຜ່ານມາເປັນ EP ທີ 4 ເຮົາມາໄດ້ມາໃຫ້ຄວາມຮູ້ກ່ຽວກັບການຊື້ຂາຍບັນຊີມ້າ. ເຊິ່ງໃນ EP ທີ່ຜ່ານມາເຮົາກໍໄດ້ໃຫ້ຄວາມຮູ້ກ່ຽວກັບພໍ່ແມ່ປະຊາຊົນບໍ່ຫຼາຍກໍໜ້ອຍເນາະ. ມາຕິດຕາມກັນວ່າໃນ EP ນີ້ເຮົາຈະມາໃຫ້ຄວາມຮູ້ກ່ຽວກັບເລື່ອງຂອງມິດສາຊີບ ທີ່ກຳລັງເປັນກະແສໃນປັດຈຸບັນນີ້ໃນສື່ສັງຄົມອອນລາຍ ທີ່ເຄີຍໄດ້ຍິນວ່າມີການດູດເງິນຂອງພໍ່ແມ່ປະຊາຊົນເນາະ, ບໍ່ວ່າຈະເປັນຮັກເກີ ຫຼືວ່າສະແກມເມີນີ້ເນາະ. ເຮົາຈະມາທຳຄວາມຮູ້ຈັກກັບປະເດັນນີ້ນຳກັນເນາະ ແລະ ໃນມື້ນີ້ເຮົາກໍໄດ້ມີແຂກຮັບເຊີນພິເສດ ທີ່ຈະມາໃຫ້ຄວາມຮູ້ກ່ຽວກັບປະເດັນນີ້ນຳກັນ. ສະນັ້ນຂໍຕ້ອນຮັບແຂກຮັບເຊີນພິເສດກັນເລີຍເນາະ. ສະບາຍດີ. ສະບາຍດີ ອ້າຍບອບ. ພົບກັນອີກແລ້ວເນາະ ໃນ ພົບກັນອີກແລ້ວ EP ທີ 5 ແມ່ນແລ້ວເນາະ. ເຊິ່ງໃນ EP ທີ່ຜ່ານມານີ້ ອ້າຍບອບກໍໄດ້ເຫັນແລ້ວເນາະວ່າເຮົາກໍໄດ້ໃຫ້ຄວາມຮູ້ກ່ຽວກັບ ເອີ້ນວ່າການຊື້ຂາຍບັນຊີມ້າເນາະ. ກໍຖືວ່າໄດ້ໃຫ້ຄວາມຮູ້ກັບພໍ່ແມ່ປະຊາຊົນ ເອີ້ນວ່າຢ່າງຫຼາຍແລ້ວເນາະ. ເຊິ່ງໃນ EP ນີ້ເຮົາຢາກມາເຈາະປະເດັນກ່ຽວກັບ ເອີ້ນວ່າທີ່ກຳລັງເປັນກະແສໃນປັດຈຸບັນນີ້ ອ້າຍບອບເຫັນໃນເລື່ອງໂຊຊຽວມີເດຍແຫຼະເນາະ ແລະ ໄດ້ຍິນຫຼາຍໆຄົນເວົ້າເລີຍວ່າມີທັງຮັກເກີແດ່ ມີທັງສະແກມເມີແດ່ເນາະ ຈ້ອງຈະດູດເງິນຂອງພໍ່ແມ່ປະຊາຊົນໃນແອັບທະນາຄານນີ້ແຫຼະເນາະ. ເຊິ່ງກຳລັງເປັນກະແສເລີຍແຫຼະເນາະ ແລະ ສະນັ້ນຢາກໃຫ້ອ້າຍບອບໄດ້ໃຫ້ຄວາມຮູ້ວ່າຮັກເກີນີ້ແມ່ນຫຍັງ ແລະ ສະແກມເມີນີ້ແມ່ນຫຍັງ ເຊິ່ງມັນສອງອັນນີ້ມັນມີຂໍ້ແຕກຕ່າງກັນຄືແນວໃດ? ກ່ອນອື່ນເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບ ເຈົ້າ ຄວາມແຕກຕ່າງຂອງສອງກຸ່ມຄົນນີ້ກ່ອນເນາະ. ໂດຍເລີ່ມຕົ້ນຈາກຮັກເກີ. ຮັກເກີໝາຍເຖິງກຸ່ມຄົນຜູ້ທີ່ວ່າເຂົາເຈົ້າເອີ້ນວ່າມີຄວາມຊ່ຽວຊານທາງດ້ານລະບົບຄອມພິວເຕີ ແລະ ເຄືອຂ່າຍໄອທີເປັນຢ່າງສູງເນາະ. ເຈົ້າ ນຳໃຊ້ເຕັກນິກຂັ້ນສູງໃນການຊອກຫາຊ່ອງວ່າງ ຫຼື ຈຸດອ່ອນຂອງລະບົບໃດໜຶ່ງ ເພື່ອທຳການເຈາະເອົາຂໍ້ມູນ ຫຼື ເຂົ້າໄປລະບົບ ເພື່ອທຳການປ່ຽນແປງແກ້ໄຂລະບົບນັ້ນ ໃຫ້ປ່ຽນຈາກລະບົບທີ່ເປັນມາດຕະຖານທີ່ໄດ້ຕັ້ງໄວ້ຫັ້ນເນາະ. ແຕ່ມາເບິ່ງໃນສ່ວນຂອງທາງທີ່ວ່າເປັນສະແກມເມີບາດນີ້. ສະແກມເມີນີ້ເວົ້າງ່າຍໆເລີຍ ກໍຄືພວກທີ່ວ່າເປັນລັກສະນະຕົວະຍົວະ ຫຼອກລວງເອົາຂໍ້ມູນຈາກຜູ້ເສຍຫາຍ ສົມມຸດ ຫຼືວ່າຜູ້ຊົມໃຊ້ແອັບພລິເຄຊັນອັນໃດອັນໜຶ່ງເນາະ ເຈົ້າ ດ້ວຍຮູບການໃດໜຶ່ງ ເຊັ່ນ ອາດຈະມີການໂທລະສັບມາບໍ ອາດຈະໂທຫາ ຄືສົມມຸດໂທຫາກີ້ເນາະ ເຈົ້າ ໂທໃຫ້ດຳເນີນການລົງທະບຽນອັນໃດອັນໜຶ່ງ ຂໍ້ມູນຕ່າງໆ ໃຫ້ລໍໃຫ້ກົດລິ້ງເປັນຕົ້ນ ຫຼື ໃຫ້ຕິດຕັ້ງແອັບທີ່ວ່າເປັນແອັບລົງທະບຽນທາງໂທລະຄົມທີ່ວ່າກຳລັງລະບາດໃນປັດຈຸບັນນີ້ ເຈົ້າ ເຮົາກະເຫັນໄດ້ເນາະ ແລະ ຮູບການອື່ນໆອີກ. ແລະ ນອກຈາກນັ້ນເອງ ພວກສະແກມເມີນີ້ ເຂົາຍັງສາມາດນຳໃຊ້ກົນອຸບາຍທີ່ເປັນເຊີງຈິດຕະສາດເນາະ ເພື່ອພະຍາຍາມ ຫຼໍ່ລວງໃຫ້ທາງຜູ້ເສຍຫາຍ ຫຼື ເຫຍື່ອຫັ້ນນະ ທຳການໂອນເງິນໃຫ້ໂດຍກົງ. ອັນນີ້ກໍຖືວ່າເຂົາມີເຕັກນິກນະ ແຕ່ວ່າເຂົາຈະເປັນລັກສະນະທີ່ວ່າຫຼໍ່ລວງຫຼາຍກວ່າ ຫຼໍ່ລວງ ຕົວະຍົວະ ຫຼອກລວງ ເປັນຕົ້ນ. ຄືສິ່ງທີ່ດູດເງິນອັນນ່ານຳພໍ່ແມ່ປະຊາຊົນນີ້ ເຮົາສາມາດເວົ້າໄດ້ວ່າເປັນພວກສະແກມເມີເລີຍແມ່ນບໍ່? ອັນນີ້ນີ້ຖືວ່າໃນປັດຈຸບັນທີ່ວ່າເຮົາເຫັນຢູ່ໃນສື່ສັງຄົມອອນລາຍນີ້ ຖືວ່າແມ່ນພວກສະແກມເມີເລີຍເຈົ້າ. ອັນນັ້ນບໍ່ແມ່ນຮັກເກີເດີ ເຮົາບໍ່ຕ້ອງເຂົ້າໃຈຜິດໃນສ່ວນນີ້. ຖືວ່າສິ່ງທີ່ວ່າເກີດຂຶ້ນຈາກການດູດເງິນປັດຈຸບັນນີ້ແມ່ນມາຈາກທາງສະແກມເມີ ເນື່ອງຈາກສິ່ງທີ່ວ່າອ້າຍໄດ້ສື່ສານ ຫຼືວ່າ ເຈົ້າ ໄດ້ລົມກັນກັບກີ້ມື້ກີ້ນີ້ເນາະ ວ່າຄຸນລັກສະນະຂອງສະແກມເມີນີ້ແມ່ນເຂົາຕ້ອງອາໄສຂໍ້ມູນອັນໃດອັນໜຶ່ງທີ່ເປັນຄວາມລັບ ບໍ່ວ່າຈະເປັນຂໍ້ມູນສ່ວນໂຕ ຫຼື ຂໍ້ມູນທາງດ້ານການເງິນ ການທະນາຄານ ເພື່ອທຳການເຂົ້າສູ່ຂໍ້ມູນແບບເຕັມຮູບແບບຂອງລູກຄ້າ ຫຼື ເຂົາອາດຈະຫຼອກລວງໂດຍວິທີການໃດໜຶ່ງ ເພື່ອໃຫ້ທາງຜູ້ຊົມໃຊ້ ຫຼື ລູກຄ້າກະທຳການໃດໜຶ່ງ ເພື່ອອະນຸຍາດໃຫ້ເຂົາສາມາດເຂົ້າເຖິງຂໍ້ມູນໄດ້. ອັນນີ້ແມ່ນລັກສະນະຂອງສະແກມເມີເລີຍ ລັກສະນະເລີຍແຫຼະເນາະ. ສະແດງວ່າຄັນພໍ່ແມ່ປະຊາຊົນເບິ່ງນະປັດຈຸບັນນີ້ເນາະ ທີ່ວ່າກຳລັງຮັບຊົມເຮົາໃນປັດຈຸບັນນີ້ ສະແດງສາມາດຄຳນຶງເຖິງໄດ້ເລີຍເນາະວ່າ ຄັນເຈີບັນຫາແບບນີ້ຢູ່ ຫຼືວ່າມີຄົນກຳລັງໃຫ້ຕິດຕັ້ງແອັບເນາະ ຫຼືວ່າສົ່ງລິ້ງໃຫ້ເນາະ ກອກລິ້ງ ຫຼືວ່າສົ່ງລະຫັດນີ້ໃຫ້ແດ່ ນັ້ນນີ້ໃຫ້ແດ່ ສະແດງວ່າໃຫ້ຄຳນຶງເຖິງກ່ອນເລີຍວ່າ ອັນນີ້ອາດຈະເຈີກັບບັນຫາສະແກມເມີຢູ່. ມີຄຳຖາມຈາກປະຊາຊົນເລີຍແຫຼະວ່າ ບໍ່ວ່າຈະເປັນທະນາຄານໃດໆກໍແລ້ວແຕ່ເນາະ ທີ່ວ່າເຈີບັນຫາ ຫຼືວ່າປະຊາຊົນທີ່ວ່າໃຊ້ແອັບຂອງທະນາຄານຢູ່ ແລະ ເຈີບັນຫາທີ່ວ່າຖືກດູດເງິນໄປນີ້ເນາະ ແລະ ເຂົາເຈົ້າກໍເລີຍຢາກຖາມຄືນມາວ່າ ທະນາຄານນີ້ມັນຊິມີຄວາມປອດໄພອີກບໍ່ ຫຼືວ່າແນວໃດ? ສິ່ງທີ່ວ່າຂ້າພະເຈົ້າເຄີຍເວົ້າຢູ່ໃນ EP ທີ່ວ່າກ່ອນໜ້ານີ້ເນາະ ເຈົ້າ ຂ້າພະເຈົ້າກໍຈະຂໍເນັ້ນຢ້ຳຄຳເກົ່າເນາະວ່າ ບັນດາທະນາຄານ ແຕ່ລະທະນາຄານລ້ວນແລ້ວແຕ່ມີລະບົບປ້ອງກັນຄວາມປອດໄພ ທີ່ເປັນມາດຕະຖານໃນການຮັກສາຂໍ້ມູນທາງດ້ານການເງິນ ຫຼື ເຈົ້າ ຂໍ້ມູນລູກຄ້າຂອງຕົນເອງເນາະ. ເຈົ້າ ແຕ່ວ່າສິ່ງທີ່ວ່າເຮົາມາສັງເກດຈາກປັດຈຸບັນເນາະ ສິ່ງທີ່ວ່າທາງທີ່ເປັນທາງສະແກມເມີສາມາດເຂົ້າຫາຂໍ້ມູນຂອງລູກຄ້າໄດ້ ແມ່ນມາຈາກເດີ ສາເຫດ ໜຶ່ງ ລູກຄ້າອາດຈະຫຼົງກົດລິ້ງ ຫຼື ດຳເນີນການຕິດຕັ້ງແອັບ ທີ່ບໍ່ມີຄວາມປອດໄພເນາະ ໂດຍບໍ່ຮູ້ໂຕ. ໝາຍຄວາມວ່າລູກຄ້າອາດຈະ ອາດຈະຫຼົງບໍ ຫຼືວ່າອາດຈະຟ້າວຟັ່ງ ຫຼືວ່າອາດຈະອັນໃດອັນໜຶ່ງ ແລ້ວເຮົາບໍ່ໄດ້ມີຄວາມລະມັດລະວັງເທົ່າທີ່ຄວນເນາະ. ຫຼືກໍລະນີທີສອງ ແມ່ນລູກຄ້າອາດຈະຫຼົງກົນໂກງຂອງມິດສາຊີບ ທີ່ດຳເນີນການແອບອ້າງເປັນເຈົ້າໜ້າທີ່ທີ່ມີຄວາມໜ້າເຊື່ອຖື ເຈົ້າ ຈາກອົງກອນອັນໃດອັນໜຶ່ງ ເພື່ອຂໍຂໍ້ມູນຈາກລູກຄ້າ ຫຼື ຫຼໍ່ໃຫ້ລູກຄ້າດຳເນີນການກະທຳອັນໃດອັນໜຶ່ງ ເພື່ອເຂົາຈະສາມາດເຂົ້າໄປຕໍ່ຍອດເຂົ້າເຖິງຂໍ້ມູນທາງດ້ານການເງິນຂອງລູກຄ້າໄດ້. ອັນນີ້ແມ່ນສິ່ງທີ່ວ່າທາງເຂົາເຈົ້າເຮັດເນາະ. ກໍສະແດງວ່າແຕ່ລະທະນາຄານທີ່ວ່າຢູ່ໃນປະເທດລາວຂອງພວກເຮົານີ້ ສະແດງວ່າມີລະບົບປ້ອງກັນໄພທີ່ວ່າແໜ້ນໜາຢູ່ແລ້ວ. ແມ່ນແລ້ວເນາະ ລະບົບທະນາຄານນີ້ ກ່ອນຈະມາຕັ້ງເປັນທະນາຄານໄດ້ເນາະ ລ້ວນແລ້ວແຕ່ໄດ້ມີການລົງທຶນມະຫາສານ ບໍ່ວ່າຈະເປັນລະບົບປ້ອງກັນຄວາມປອດໄພ, ລະບົບເນັດເວີກ, ລະບົບເຄືອຂ່າຍ ເຈົ້າ ຕ່າງໆ ຫຼາຍຊັ້ນ ສອງຊັ້ນ ສາມຊັ້ນ ອັນນີ້ຢາກໃຫ້ມີຄວາມເຊື່ອໝັ້ນຈັ່ງຊັ້ນເຈົ້າ. ສຳລັບ LDB ເຮົາເດເນາະ ວ່າເອີ້ນວ່າ LDB ເຮົານີ້ມີແຜນຮັບມືກັບບັນຫາດັ່ງກ່າວນີ້ຄືແນວໃດ? ສຳລັບ LDB ເຮົາເອງເນາະ ເຈົ້າ ໄດ້ມີການຍົກສູງເລື່ອງການພັດທະນາລະບົບຄວາມປອດໄພຫັ້ນເນາະ ເອົາເປັນວຽກບຸລິມະສິດຫຼັກເລີຍເນາະ. ດັ່ງທີ່ບັນດາທ່ານອາດຈະໄດ້ສັງເກດເຫັນໃນໄລຍະຜ່ານມາ ທີ່ວ່າທາງທະນາຄານຂອງພວກເຮົາໄດ້ມີການແຈ້ງເຕືອນເນາະ ໃຫ້ມີການອັບເດດແອັບ LDB Trust ຂອງເຮົາເປັນແຕ່ລະໄລຍະຕໍ່ເນື່ອງ ນັ້ນກໍເພື່ອເສີມຄວາມປອດໄພໃຫ້ແກ່ຜູ້ຊົມໃຊ້ເອງ ແລະ ສິ່ງທີ່ສຳຄັນ ຖືກຕ້ອງ ໃນວັນທີ 16 ກຸມພາທີ່ຜ່ານມານີ້ ເຮົາກໍໄດ້ມີການ ຫາກໍຜ່ານມາເມື່ອກີ້ນີ້ບໍ? ຫາຈະຜ່ານມາເມື່ອກີ້ນີ້ ເຮົາໄດ້ມີການແຈ້ງໃຫ້ອັບເດດແອັບ LDB Trust ເປັນເວີຊັນລ່າສຸດເນາະ ເຊິ່ງຜູ້ນຳໃຊ້ແອັບກໍຈະໄດ້ເຫັນວ່າມັນມີປັອບອັບຂໍ້ຄວາມແຈ້ງເຕືອນຢູ່ໃນແອັບໂທລະສັບຂອງເຮົາ ອັນນັ້ນບໍ່ໃຫ້ຕົກໃຈເນາະ. ເຈົ້າ ອັນນີ້ເປັນການແຈ້ງໃຫ້ທາງຜູ້ຊົມໃຊ້ຫັ້ນເຫັນໄດ້ ແລະ ກົດ ເຈົ້າ ເຂົ້າໄປເພື່ອອັບເດດ ເພື່ອເສີມຄວາມປອດໄພຂຶ້ນອີກລະດັບໜຶ່ງເນາະ. ອັນນີ້ ເຊັ່ນ ໃນກໍລະນີທີ່ວ່າມິດສາຊີບ ຫຼື ສະແກມເມີ ອາດຈະດຳເນີນການສອດແນມ ຫຼື ດຳເນີນການຣີໂມດເຂົ້າມາໂທລະສັບຂອງທາງລູກຄ້າ ເພື່ອທີ່ຈະພະຍາຍາມເຂົ້ານຳໃຊ້ແອັບ LDB Trust ກໍບໍ່ສາມາດດຳເນີນການໄດ້ ເພາະວ່າລະບົບຈະເປັນປິດບັງຂໍ້ມູນທີ່ສຳຄັນເປັນໜ້າຈໍດຳເຈົ້າ. ໂອ້ ສະແດງວ່າ ຍົກລະດັບຄວາມປອດໄພເລີຍ ຍົກລະດັບຄວາມປອດໄພເນາະ ທີ່ວັນທີ 16 ທີ່ຜ່ານມາເມື່ອກີ້ນີ້. ແມ່ນລະ ອັນນີ້ກະ ກີ້ກະອາດຈະເຊີນຊວນໃຫ້ທາງ ເຈົ້າ ຜູ້ຊົມໃຊ້ຂອງແອັບ LDB Trust ຂອງເຮົາເນາະ ຮີບອັບເດດ ນຳໃຊ້ເວີຊັນໃໝ່ທີ່ມີຄວາມປອດໄພຍິ່ງຂຶ້ນກວ່າເກົ່າ. ນອກຈາກນັ້ນເອງເນາະ ເຮົາຍັງມີ ເຂົາຈະເອີ້ນວ່າຢູ່ໃນແອັບ LDB Trust ເນາະ ເຮົາມີຟັງຊັນທີ່ວ່າເປັນຟັງຊັນເສີມຄວາມປອດໄພໃຫ້ແກ່ລູກຄ້າຫັ້ນແຫຼະ ທີ່ວ່າມີຊື່ວ່າ Trust Block ເນາະ Trust Block ເຊິ່ງເປັນຟັງຊັນທີ່ວ່າລູກຄ້າສາມາດດຳເນີນການລັອກບັນຊີໄດ້ ເຈົ້າ ດ້ວຍຕົນເອງແບບທັນທີ. ລັອກໃນສ່ວນຂອງການເຮັດທຸລະກຳເບື້ອງຂາອອກເນາະ ໃນກໍລະນີທີ່ວ່າໄທເຮົາເຈົ້າຂ້ອຍ ຫຼືວ່າ ເຈົ້າ ພໍ່ແມ່ປະຊາຊົນລູກຄ້າຂອງເຮົາເອງເນາະ ອາດຈະກຳລັງສົງໄສວ່າເຮົາກຳລັງຕົກເປັນເຫຍື່ອຂອງທາງມິດສາຊີບ ຫຼື ສະແກມເມີ ຫຼືບໍ່. ຖ້າວ່າເຮົາມີກໍລະນີສົງໄສໃນລັກສະນະນັ້ນ ເຮົາສາມາດກົດເຂົ້າໄປ ບລັອກໄວ້ກ່ອນ ຟັງຊັນ Trust Block ເພື່ອລັອກບັນຊີໄວ້ກ່ອນ ເພື່ອບໍ່ໃຫ້ເປັນ ເອີ້ນວ່າຂາອອກເນາະ ໂຕນີ້. ແມ່ນລະ. ເມື່ອໝັ້ນໃຈກະພຽງແຕ່ນຳເອກະສານຢັ້ງຢືນຕົວຕົນຂອງລູກຄ້າເອງເນາະ ເຈົ້າ ເຂົ້າມາປ່ອງບໍລິການຂອງທາງທະນາຄານພັດທະນາລາວທົ່ວລະບົບໃນຂອບເຂດທົ່ວປະເທດ ເພື່ອແຈ້ງການປົດບລັອກໄດ້ເຈົ້າ. ຊັ້ນເຮົາຊິມີວິທີສັງເກດແນວໃດເນາະວ່າ ຫຼືວ່າຈະປ້ອງກັນຕົນເອງແນວໃດເນາະ ເພື່ອບໍ່ຢາກໃຫ້ຕົກເປັນເຫຍື່ອຂອງມິດສາຊີບນີ້? ເປັນຄຳຖາມທີ່ດີຫຼາຍກີ້. ສິ່ງທີ່ສຳຄັນທີ່ສຸດສຳລັບຂ້າພະເຈົ້າຄິດເດີ ກໍຄືວ່າການມີສະຕິລະວັງຕົວຂອງຜູ້ຊົມໃຊ້. ເຈົ້າ. ສິ່ງທີ່ວ່າຫ້າມກໍຄືຫ້າມເດັດຂາດ. ໜຶ່ງ ຫ້າມກົດລິງ ຫ້າມກົດລິງເລີຍ ຫຼືຕິດຕັ້ງແອັບທີ່ບໍ່ມີຄວາມປອດໄພເນາະ. ສອງ ຫ້າມໃຫ້ຂໍ້ມູນທີ່ເປັນຄວາມລັບ ຫຼືຂໍ້ມູນສ່ວນໂຕທາງດ້ານຂອງຜູ້ຊົມໃຊ້ເອງ ເຈົ້າ ຫຼືວ່າຂອງລູກຄ້າ ເຈົ້າ ທີ່ວ່າກ່ຽວກັບການທະນາຄານການເງິນໃຫ້ແກ່ບຸກຄົນອື່ນ. ອັນນີ້ ແຕ່ວ່າໃນກໍລະນີທີ່ວ່າອາດຈະຫຼົງໄປແລ້ວເນາະ ຫຼົງໄປແລ້ວ ອາດຈະບໍ່ແນ່ໃຈວ່າໂທລະສັບຂອງເຮົາໄດ້ມີການກົດລິງໄປບໍ່ ເຈົ້າ ຫຼືວ່າບໍ່ແນ່ໃຈວ່າໂທລະສັບເຮົາມີຄວາມປອດໄພທີ່ວ່າເຮົາໄດ້ມີການເຮັດຕາມສິ່ງທີ່ວ່າອາດຈະມີການຄົນໂທມາບອກອັນໃດອັນໜຶ່ງເນາະ. ໃຫ້ເຮັດຫຍັງ? ໜຶ່ງ ໃຫ້ນຳໃຊ້ຟັງຊັນ Trust Block ທັນທີ. ບລັອກບັນຊີໄວ້ກ່ອນໂລດ. ບລັອກໄວ້ກ່ອນ. ບລັອກບັນຊີ ໝາຍຄວາມວ່າທຸກໆບັນຊີຂອງທ່ານທີ່ລົງທະບຽນໄວ້ຢູ່ໃນແອັບ LDB ເຈົ້າ Trust ຈະຖືກລັອກບັນຊີຂາອອກໄວ້ທັນທີ. ຫຼັງຈາກນັ້ນເມື່ອທ່ານລັອກບັນຊີແລ້ວ ພຽງແຕ່ທ່ານນຳໂທລະສັບຂອງທ່ານເນາະ ເຂົ້າໄປຫາສູນຈຳໜ່າຍໂທລະສັບທີ່ໜ້າເຊື່ອຖື ເພື່ອໃຫ້ທາງສູນຈຳໜ່າຍໂທລະສັບທຳການກວດເຊັກຄືນວ່າມີລິງ ຫຼືມີແອັບແປກປອມຝັງເຂົ້າຢູ່ໃນໂທລະສັບຂອງລູກຄ້າ ຫຼືຜູ້ຊົມໃຊ້ເອງຫຼືບໍ່. ເຈົ້າ ແລ້ວກະຮັບຄຳແນະນຳຈາກທາງສູນ ເພື່ອອາດຈະດຳເນີນການລ້າງເຄື່ອງບໍ່ ເພື່ອໃຫ້ຮັບປະກັນວ່າເຄື່ອງ ນັ້ນປອດໄພຈາກສິ່ງແປກປອມຕ່າງໆ ແລ້ວຈຶ່ງເຂົ້າມາທະນາຄານເພື່ອທຳການຕິດຕັ້ງແອັບ LDB Trust ຂອງເຮົາໃໝ່ ແລ້ວກໍແຈ້ງໃຫ້ທາງຂອງທາງພະນັກງານຂອງເຮົາອອກລະຫັດໃໝ່ໃຫ້. ອັນນີ້ກໍຖືວ່າເປັນການຮັບປະກັນ ແລ້ວກໍວິທີປ້ອງກັນໃນການແກ້ໄຂເລື່ອງກ່ຽວກັບການດູດເງິນຈາກມິດສາຊີບ ໂດຍສະເພາະທາງສະແກມເມີ. ຖືວ່າການບລັອກໄວ້ນີ້ກໍບໍ່ໄດ້ແມ່ນວ່າເຮົາໃຊ້ບໍ່ໄດ້ເນາະ ກໍຍັງມີການໂອນ ຍັງໂອນເງິນເຂົ້າໄດ້ຢູ່. ຖືກຕ້ອງ ອັນນັ້ນຂ້າພະເຈົ້າລືມເວົ້າ ໝາຍຄວາມວ່າບລັອກ ມັນຈະບລັອກໃນສ່ວນຂອງຂາອອກ ການເຮັດທຸລະກຳຂາອອກ ແຕ່ວ່າເງິນຍັງສາມາດໂອນເຂົ້າໄດ້ໃນບັນຊີປົກກະຕິ. LDB Bank ຂອງພວກເຮົາກໍໃສ່ໃຈໃນທຸກລາຍລະອຽດເນາະ ໃນການຊົມໃຊ້ຜະລິດຕະພັນຂອງພວກເຮົາເນາະ. ເຈົ້າ ກໍຖືວ່າທ້າຍສຸດນີ້ເນາະ ຢາກໃຫ້ທາງອ້າຍບອບເນາະ ໄດ້ຝາກເຖິງພໍ່ແມ່ປະຊາຊົນກັນໜ້ອຍໜຶ່ງເນາະ ກ່ຽວກັບໃນປັດຈຸບັນນີ້ເລື່ອງທາງຂອງສະແກມເມີໃນປັດຈຸບັນນີ້ແຫຼະເນາະ. ເຈົ້າ ຂອບໃຈກີ້. ສຳລັບສິ່ງທີ່ຂ້າພະເຈົ້າຢາກຈະຝາກເນາະ ເນື່ອງຈາກວ່າເຫັນວ່າປັດຈຸບັນນີ້ຫັ້ນ ທາງຂ່າວສານເນາະ ການເຜີຍແຜ່ຂໍ້ມູນກ່ຽວກັບທາງສະແກມເມີ ແລະ ການດູດເງິນນີ້ແມ່ນມີການເຜີຍແຜ່ອອກໄປຫຼາຍເນາະ. ເຈົ້າ ຖືວ່າເປັນການດີບໍ່? ເປັນການດີ ເພາະວ່າເປັນການສົ່ງຂໍ້ມູນເພື່ອການສ້າງການຕະໜັກຮູ້ໃຫ້ແກ່ພໍ່ແມ່ປະຊາຊົນຂອງເຮົາເນາະ. ເຈົ້າ ແຕ່ວ່າສິ່ງທີ່ສຳຄັນເຮົາຕ້ອງໄດ້ຄຳນຶງກໍຄືວ່າ ຂໍ້ມູນເຫຼົ່ານັ້ນມີທັງຂໍ້ມູນທີ່ເປັນສ່ວນທີ່ເປັນຂໍ້ມູນຄວາມຈິງເນາະ ແລະ ສ່ວນທີ່ວ່າຍັງອາດຈະຍັງບໍ່ທັນໄດ້ຮັບການຢັ້ງຢືນຈາກທາງພາກສ່ວນທີ່ວ່າກ່ຽວຂ້ອງ. ເຈົ້າ ດັ່ງນັ້ນຢາກຈະຝາກ ຫຼື ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນເນາະ ດຳເນີນການ ຫຼືວ່າທຳການເສບຂ່າວສານຢ່າງມີສະຕິລະວັງຕົວ ແລະ ໃຫ້ຕິດຕາມຂ່າວສານຈາກທາງພາກສ່ວນຜູ້ທີ່ວ່າໜ້າເຊື່ອຖືໄດ້ ກ່ອນເຮົາຈະມີການສົ່ງຕໍ່ຂໍ້ມູນ ຫຼື ເຜີຍແຜ່ຂໍ້ມູນໃຫ້ແກ່ພາກສ່ວນອື່ນໆເນາະ. ເຈົ້າ ອັນນີ້ກໍເພື່ອຫຼີກລ່ຽງຄວາມເຂົ້າໃຈຜິດຕ່າງໆ ຢູ່ໃນສື່ສັງຄົມອອນລາຍ. ອັນນີ້ແມ່ນສິ່ງທີ່ວ່າທາງຂ້າພະເຈົ້າຢາກຈະຝາກໄວ້ເຈົ້າ. ແລະ ໃນມື້ນີ້ເນາະ ກໍຖືວ່າທາງອ້າຍບອບເນາະ ໄດ້ມາໃຫ້ຂໍ້ມູນເນາະ ກ່ຽວກັບທາງສະແກມເມີເນາະ ກໍຖືວ່າໄດ້ມີຄວາມຮູ້ຫຼາຍເລີຍແຫຼະເນາະ ແລະ ໃຫ້ຄວາມຮູ້ທາງດ້ານແອັບ LDB Trust ແດ່ເນາະ ໃຫ້ມີການອັບເດດຟັງຊັນເນາະ ຄືວ່າອັບເດດຟັງຊັນໃຫ້ມັນມີຄວາມໜາແໜ້ນຂຶ້ນຕື່ມ ໃຫ້ມີຄວາມປອດໄພຂຶ້ນຕື່ມເນາະ ແລ້ວກໍ ແລະ ມີຟັງຊັນດີໆ ທີ່ວ່າຢູ່ໃນແອັບ LDB Trust ໃນການບລັອກນີ້ ໂອ້ ກໍຖືວ່າ ຄືວ່າກີ້ກໍຄືວ່າຮູ້ສຶກມີຄວາມອຸ່ນໃຈຂຶ້ນໄດ໋ເນາະ ທີ່ວ່າມີຟັງຊັນນີ້ຂຶ້ນມາເນາະ. ສະນັ້ນກະຂໍຂອບໃຈທາງອ້າຍບອບຫຼາຍໆເນາະ ມື້ນີ້ທີ່ວ່າໄດ້ມາໃຫ້ຄວາມຮູ້ກ່ຽວກັບທາງມິດສາຊີບຂອງພວກເຮົາໃນມື້ນີ້ເນາະ. ແລະ ຖ້າພໍ່ແມ່ປະຊາຊົນເນາະ ມີຄວາມສົງໄສ ຫຼືວ່າສົນໃຈຢາກສອບຖາມຂໍ້ມູນໃດເນາະ ສາມາດຄອມເມັນເນາະ ລົງກ້ອງວິດີໂອນີ້ເນາະ ຫຼືໂທສອບຖາມສາຍດ່ວນ LDB Bank 1698 ໄດ້ຕະຫຼອດ 24 ຊົ່ວໂມງເນາະ. ພວກເຮົາຈະມີ ເອີ້ນວ່າ ມີພະນັກງານເນາະ ໄວ້ຄອຍໃຫ້ຄຳຕອບ ຫຼືວ່າໃຫ້ຄຳແນະນຳກັບບັນດາທ່ານເນາະ. ແລະ ສະນັ້ນໃນມື້ນີ້ພວກເຮົາທັງສອງຄົນ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ຂໍກ່າວຄຳວ່າສະບາຍດີ.